ເປັນຫຍັງຄືບໍ່ເລືອກໄປຢູ່ນຳພໍ່ ແລະວ່າຈຶ່ງເລືອກຢູ່ນຳແມ່? ເພາະວ່າແມ່ລຳບາກຕັ້ງແຕ່ ເພາະວ່າລູກເກີດມາແມ່ລຳບາກຕັ້ງແຕ່ ຕັ້ງແຕ່ນ້ອຍ. ໂດຍ. ເພາະວ່າແມ່ລຳບາກຕັ້ງແຕ່ນ້ອຍ ກໍເລີຍເລືອກຢູ່ນຳແມ່. ແມ່ຮູ້ສຶກຈັ່ງໃດທີ່ແບບວ່າລູກຜູ້ຍິງເລືອກມາຢູ່ນຳແມ່? ແມ່ກໍດີໃຈ. ດີໃຈບໍ່? ໂດຍ. ຄິດຢາກຮ້າຍບໍ່ ແບບຜູ້ຊາຍໄປນຳພໍ່? ກໍຄິດຢູ່. ຍ້ອນຫຍັງຈຶ່ງຢາກຮ້າຍ? ຄິດນ້ອຍໃຈບໍ່? ນ້ອຍໃຈ. ໂດຍ. ມາໃຫ້ວານນີ້ ແຕ່ບໍ່ຮູ້ວ່າຊິຖືກນ້ອງເພິ່ນຫຼືບໍ່ ແລ້ວຊິຖືກແມ່ເພິ່ນຫຼືບໍ່. ມີຢູ່ບໍ່ໂຕໃຫຍ່ນະ? ມີ. ມີບໍ່? ມີເຄື່ອງຜູ້ໃຫຍ່. ເຄື່ອງຜູ້ໃຫຍ່ເບິດບໍ່? ໂອເຄ. ໂດຍ ຂອບໃຈເດີ. ໂດຍ. ຂອບໃຈ ສິ່ງມາມອບມາໃຫ້. ໂດຍ ຂອບໃຈສອງສາວເດີ. ຂອບໃຈເດີສອງສາວເດີ. ໂດຍ ໂດຍ ຂອບໃຈຄືກັນ. ກະໃຫ້ນ້ອງເພິ່ນລອງນຸ່ງເລີຍເບິ່ງ. ເປີດພາບມາທີ່ບ້ານນ້ອງກິບ ຫຼືວ່ານ້ອງທິບປະຈັນ ພີ່ນ້ອງເນາະ. ນ້ອງທິບປະຈັນທີ່ມາຢູ່ນຳແມ່ສອງຄົນ ກໍຄືສອງແມ່ລູກ ພີ່ນ້ອງເນາະ. ຜູ້ທີ່ຖືກພໍ່ປະ ພີ່ນ້ອງເອີຍ. ພໍ່ປະ ພໍ່ນີ້ເປັນທະຫານ ທີ່ຮູ້ຂ່າວໆນຳຄລິບບ່າວນົງເພິ່ນ ພີ່ນ້ອງເນາະ. ບ່າວຕູນຍັງບໍ່ເຄີຍອັບເດດ ຍັງບໍ່ເຄີຍຖ່າຍຈັກເທື່ອ ພີ່ນ້ອງ. ເອົາ ກ່ອນຈະເຂົ້າໄປຫານ້ອງເພິ່ນ ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າຢູ່ພາຍໃນ ຫຼືຕ່າງປະເທດ ແລ້ວກໍພະຍາຈິບຸນ FC ທຸກທ່ານເດີ. ມາແຕ່ບ້ານນ້ອງສາລີ ບ້ານນ້ອງຮານ ພີ່ນ້ອງເອີຍ ນຸ່ງເສື້ອກັນຝົນມາເລີຍ. ຝົນຕົກຊ້ຳມື້ນີ້ ກໍເລີຍຄິດວ່າບ່າວຕຽງເພິ່ນຊິມາຮອດມື້ນີ້ ບໍ່ໄດ້ມາຮອດ ພີ່ນ້ອງເອີຍ. ເພິ່ນແຊັດບອກບ່າວນົງວ່າມື້ຕອນແລງ ຮອດມື້ນີ້ແລ້ວ ແຕ່ວ່າຕອນແລງເພິ່ນຊິມາຮອດ ເພາະວ່າເພິ່ນຍັງພາແມ່ຮັກເພິ່ນໄປຫຼິ້ນນ້ຳຕົກນ້ຳຕາດນີ້ແຫຼະ ພີ່ນ້ອງເອີຍ. ກໍເລີຍບ່າວນົງກັບບ່າວຕູນກໍໄດ້ມາໄວມື້ນີ້ ເພາະວ່າບ່າວຕຽງເພິ່ນຊິມາເຮືອນບ່າວນົງ ແຕ່ບໍ່ຮູ້ວ່າບ່າວຕູນຊິໄດ້ໄປນຳຫຼືບໍ່ ພີ່ນ້ອງເນາະ. ໂອເຄ ໄປ ຊິພາໄປຮູ້ຈັກທາງນ້ອງເພິ່ນຕື່ມ ພີ່ນ້ອງເນາະ. ຖ້າຜູ້ໃດໄດ້ເບິ່ງຄລິບຂອງບ່າວນົງເພິ່ນກໍໜ້າຊິຮູ້ແຫຼະ ນ້ອງເປັນແນວໃດແນວໃດ. ແລ້ວກະບ່າວຕູນກໍຊິໄປຖາມຕື່ມ ສ່ວນໃດແຕ່ບ່າວຕູນບໍ່ຮູ້ ບ່າວຕູນຊິຖາມ ພີ່ນ້ອງເອີຍ. ໄປ ພີ່ນ້ອງເນາະ. ກໍປະມານນີ້ແຫຼະ ເຮືອນຊານບ້ານຊ່ອງ. ເຮືອນຊານນີ້ກໍທີ່ບ່າວຕູນໄດ້ມາຕອນມື້ນັ້ນ ເພິ່ນມາເຮັດ ຊາວບ້ານເພິ່ນມາເຮັດໃຫ້ ພີ່ນ້ອງເອີຍ. ນີ້ ແອ້ມກະສັງກະສີແດ່ ຜ້າກະຈາດແດ່ ຜ້າບັດແດ່ ພີ່ນ້ອງເອີຍ. ມຸງກະສັງກະສີ. ນີ້ ເຮືອນກໍປະມານຢູ່ໝ່ອງ 3 ຄູນ 2 ພີ່ນ້ອງເອີຍ. ເຮືອນນີ້ 3 ຄູນ 2 ເຮືອນນ້ອງເພິ່ນ. ຕອນນີ້ນ້ອງເພິ່ນກໍຢູ່ໃນເຮືອນ ແລ້ວກໍບ່າວຕູນກໍຊິເຂົ້າໄປຖາມວ່າຂາດເຫຼືອອີ່ຫຍັງ ທາງທີມງານເຮົາພໍໄດ້ຊ່ວຍເຫຼືອຫຍັງບໍ່ ຫຼືວ່າມີຜູ້ໃຫຍ່ ແລ້ວກໍ FC ທີ່ຕິດຕາມຮັບຊົມຄລິບຂອງທີມງານເຮົາ ບາງເທື່ອວ່າເພິ່ນມີນ້ຳຈິດນ້ຳໃຈຢາກຊ່ອຍ ພີ່ນ້ອງເນາະ ກໍຈະໄດ້ເຂົ້າໄປຫາທາງນ້ອງເພິ່ນເລີຍ ພີ່ນ້ອງເອີຍ. ໄປ ນ້ອງກະຢ່າງທີ່ພີ່ນ້ອງຮູ້ ເຫັນຄລິບນຳບ່າວນົງ ເພິ່ນເປັນຄົນຂີ້ອາຍ ພີ່ນ້ອງເອີຍ. ສະບາຍດີເດີນ້ອງເດີ. ໂດຍ ເຂົ້າໄປໄດ້ບໍ່? ໄດ້ເນາະ. ເນາະ ເອົາ ມີໄຟຢູ່ບໍ່? ມີ. ນ້ອງຊື່ທິບເນາະ ຊື່ທິບປະຈັນ. ໂດຍ. ທິບປະຈັນ ຍັງຮຽນບໍ່? ບໍ່. ບໍ່ໄດ້ຮຽນ. ຮຽນຮອດຫ້ອງໃດ ຈື່ບໍ່? ຮຽນຮອດຫ້ອງ ປ.5. ອໍ ກໍອ່ານເປັນຂຽນໄດ້ຢູ່ເນາະ. ໄດ້ບໍ່? ຂຽນຊື່ຕົວເອງໄດ້ບໍ່? ບໍ່ຮູ້. ບໍ່ຮູ້ເລີຍ? ເພາະວ່າອອກ ເພາະວ່າຮຽນກໍບໍ່ໄດ້ໄປໂຮງຮຽນດຸ. ອໍ ເປັນຫຍັງຄືບໍ່ໄປໂຮງຮຽນ? ເພາະວ່າຊ່ອຍພໍ່ແມ່ເຮັດວຽກ. ອໍ ຕອນນີ້ນ້ອງອາຍຸຈັກປີແລ້ວ? 13. 13 ບໍ່? ໂອ້ ຍັງນ້ອຍພີ່ນ້ອງເອີຍ. ຕອນຢູ່ພຸ້ນນີ້ຢູ່ກັບຜູ້ໃດ? ຕອນຢູ່ພຸ້ນ ຕອນຢູ່ບ້ານກັນດອນນັ້ນ? ຢູ່ນຳປູ່ນຳຍ່າ ເພາະຢູ່ກັບແມ່ ອ້າຍນ້ອງ. ຢູ່ນຳປູ່ນຳຍ່າ ແລ້ວກໍແມ່. ໂດຍ. ນ້ອງມີພີ່ນ້ອງບໍ່? ແບບວ່າເອື້ອຍອ້າຍນ້ອງ? ເອື້ອຍອ້າຍນ້ອງ ເອື້ອຍອ້າຍນ້ອງຂອງໃຜ? ຂອງນ້ອງເອງມີບໍ່ ແບບເອື້ອຍອ້າຍນ້ອງຫັ້ນນະ? ມັນມີແຕ່ນ້ອງຜູ້ດຽວບໍ່ ຫຼືວ່າບໍ່ມີນ້ອງ ບໍ່ມີອ້າຍບໍ່? ເພາະວ່າຫຼານກໍບໍ່ຈື່ ເພາະວ່າຫຼານບໍ່ຮູ້. ບໍ່ຈື່ວ່າມີພີ່ນ້ອງ. ໂດຍ. ມີເອື້ອຍອ້າຍນ້ອງ. ໂດຍ. ປະກັນ ພໍ່ກັບແມ່ປະກັນດົນແລ້ວບໍ່? ດົນແລ້ວ. ພີ່ນ້ອງ ເຄີຍເຫັນໜ້າພໍ່ບໍ່? ເຄີຍເຫັນໜ້າພໍ່ບໍ່? ກໍເຄີຍຢູ່ ແຕ່ບໍ່ເຄີຍເຫັນປານໃດ. ເຄີຍເຫັນໜ້າພໍ່ ຈື່ຢູ່ບໍ່ ໜ້າພໍ່ເປັນແບບໃດ? ບໍ່. ບໍ່ຈື່ເນາະ. ເພາະວ່າຢູ່ບ້ານກໍບໍ່ເຄີຍເຫັນລາວ. ບໍ່ເຄີຍເຫັນເລີຍ? ໂດຍ ຢູ່ບ້ານເຄີຍເຫັນຢູ່ ແຕ່ວ່າແບບລາວບໍ່ມາດຸເດ້ ລາວບໍ່ເມືອບ້ານດຸ. ລາວກໍຢູ່ແຂວງຕະຫຼອດ ບາງເທື່ອລາວກໍມາ ລາວກໍບໍ່ໄດ້ມານອນ ລາວມາຢາມຊື່ໆ ລາວກໍກັບຄືນ. ເພາະວ່າລາວມີຜູ້ສາວໃໝ່. ຮະ? ມີຜູ້ສາວ? ໂດຍ. ຄືວ່າຈັ່ງຊັ້ນ ເຫັນແລ້ວບໍ່ຜູ້ສາວ ຜູ້ສາວລາວ? ເຫັນແລ້ວ. ຄົນຢູ່ໃສຜູ້ສາວ? ຢູ່ບ້ານອາບິ ຢູ່ບ້ານບິງ. ຊິວ່າງ່າຍໆກໍເມຍນ້ອຍ ກໍຊິແມ່ນ. ພໍດີກັບແມ່ນີ້ປະກັນຂາດແລ້ວບໍ່? ແບບປະກັນຂາດເລີຍບໍ່? ໂດຍ. ເອົ້າ ພີ່ນ້ອງເນາະ ກະອັນນີ້ກະແມ່ນວ່າ ເຮົາກະເວົ້າແຕ່ຝ່າຍເບື້ອງນີ້ ແຕ່ວ່າຝ່າຍເບື້ອງນັ້ນຍັງບໍ່ທັນໄດ້ມີການຊີ້ແຈງວ່າແມ່ນຄວາມຈິງເປັນແນວໃດເນາະ. ກະທາງບ່າວຕູນເອງກະຍັງບໍ່ສາມາດຢືນຢັນວ່າເປັນຈິງຫຼືບໍ່. ແຕ່ວ່າໄດ້ຖາມຫຼັງໄມກັບແມ່ນ້ອງເພິ່ນກະວ່າ ໄດ້ຂຽນໃບຢ່າຮ້າງກັນແລ້ວບໍ່? ທາງແມ່ເພິ່ນວ່າໄດ້ຂຽນແລ້ວ ກໍຖືວ່າສ່ຳຂາດຫັ້ນແຫຼະພີ່ນ້ອງເອີຍເນາະ. ຊີວິດເປັນແນວນີ້ພີ່ນ້ອງເນາະ. ເປັນຫຍັງຕ້ອງຢາກ ເປັນຫຍັງຄືບໍ່ເລືອກໄປຢູ່ນຳພໍ່ ແລະວ່າຈຶ່ງເລືອກຢູ່ນຳແມ່? ເພາະວ່າແມ່ລຳບາກຕັ້ງແຕ່ ເພາະວ່າລູກເກີດມາແມ່ລຳບາກຕັ້ງແຕ່ ຕັ້ງແຕ່ນ້ອຍ. ໂດຍ. ເພາະວ່າແມ່ລຳບາກຕັ້ງແຕ່ນ້ອຍ ກໍເລີຍເລືອກຢູ່ນຳແມ່. ໂດຍ. ບໍ່ໄດ້ໄປນຳພໍ່. ບໍ່. ແລ້ວຮູ້ສຶກຈັ່ງໃດໃນບັດມາຮູ້ວ່າພໍ່ນີ້ຊິຖິ້ມແມ່ແລ້ວ ຮູ້ສຶກຈັ່ງໃດ? ຮູ້ສຶກວ່າບໍ່ມ່ວນ. ບໍ່ມ່ວນ. ໂດຍ. ເຄີຍຄິດຢູ່ບໍ່ວ່າຄິດຮອດພໍ່ເດ້ ຖ້າມີພໍ່ແບບນີ້ຄືແບບວ່າ ເພາະວ່າຖ້າເຫັນພໍ່ກໍຄິດຮອດພໍ່ໜ້ອຍໜຶ່ງ ຖ້າບໍ່ເຫັນກໍບໍ່ຄິດຮອດປານໃດ ຖ້າເຫັນກໍຄິດຮອດໜ້ອຍໜຶ່ງ. ຖ້າເຫັນຄືຄິດຮອດ ຖ້າບໍ່ເຫັນບໍ່ໄດ້ຄິດຮອດເນາະ. ໂດຍ ຄິດຮອດປານໃດກໍຄິດຮອດຢູ່. ຕອນໃນຊ່ວງເວລາທີ່ແບບວ່າເພິ່ນບໍ່ໄດ້ມາບ້ານ ແລ້ວກໍຕອນແບບວ່າຍັງບໍ່ທັນໄດ້ປະຂາດກັບແມ່ ເພິ່ນກໍໄດ້ສົ່ງເງິນມາໃຫ້ໃຊ້ຢູ່ບໍ່? ບໍ່. ບໍ່ມີເນາະ. ຊີວິດ ເພາະວ່າ ເອົາແນວໃດ? ເງິນເດືອນລາວກໍບໍ່ເຄີຍມາໃຫ້. ບໍ່ເຄີຍເນາະ. ໂດຍ. ໂດຍໆ ແລ້ວກໍນ້າບ່າວຢາກຮູ້ວ່າຊີວິດຢູ່ບ້ານກັບໄດ້ມາຢູ່ນີ້ແລ້ວສອງມື້ ມັນມີຄວາມແຕກຕ່າງກັນແນວໃດນີ້? ແຕກຕ່າງກັນວ່າ ເພາະວ່າມາແຕ່ ບໍ່ໄດ້ມາແຕ່ບ້ານ ເພາະວ່າມາແຕ່ທ່າແຕງ. ໂອ້ ມາແຕ່ທ່າແຕງ. ໂດຍ ເພາະວ່າປະກັນກໍໄປຢູ່ເຮືອນແມ່ເຖົ້າກັບພໍ່ເຖົ້າ ຢູ່ທ່າແຕງ. ໂດຍ. ອໍ ອອກພັນສາກະຫຼານອອກແຕ່ເຮືອນ. ສະແດງວ່າປະກັນແຕ່ດົນແລ້ວ ໂດຍ ແຕ່ວ່າໄປຢູ່ເຮືອນພໍ່ເຖົ້າແມ່ເຖົ້າຢູ່ທ່າແຕງ. ໂດຍ. ບັດແລ້ວນີ້ເປັນຫຍັງຈຶ່ງ ນ້ອງຫຼານພໍຮູ້ບໍ່ ຍ້ອນຫຍັງຈຶ່ງມາຢູ່ນີ້ ແບບວ່າຍ້ອນຫຍັງຈຶ່ງໄດ້ມາຢູ່ນີ້ຫັ້ນນະ ມີພີ່ນ້ອງຢູ່ນີ້ເນາະ ຫຼືວ່າແນວໃດ? ຫຼານກໍບໍ່ຮູ້ ຫຼານກໍບໍ່ຮູ້ປານໃດ. ໂດຍ. ເອົ້າ ພໍ່ແມ່ພີ່ນ້ອງເນາະ ອັນນີ້ກໍເປັນເຮືອນຂອງຊາວບ້ານເພິ່ນມາເຮັດໃຫ້ພີ່ນ້ອງເອີຍ. ນີ້ກໍຍັງມີປອງມີແປວຢູ່ຫັ້ນ. ຍ້ອຍບໍ່ຕອນຝົນຕົກຫັ້ນ? ຍ້ອຍຢູ່. ໂອ້ ຍ້ອຍ ນອນກໍບໍ່ໄດ້ນອນ ທາງນ້ອງເພິ່ນວ່າ. ເຄື່ອງຂອງນີ້ກະພວກຫຼານຊື້ເອງບໍ່? ໂດຍ. ເຄື່ອງຄົວ ຫຼືວ່າຂອງພີ່ນ້ອງເພິ່ນມາຊ່ອຍມາໃຫ້? ຕໍ່ເຄື່ອງຂອງນະ ບໍ່? ຄືຊິແມ່ນມີຄົນມາຊ່ວຍ ມີຄົນ ມີຊື້ເອງ. ມີຊື້ເອງແດ່ ແລ້ວກໍມີພີ່ນ້ອງມາຊ່ອຍແດ່. ໂດຍ. ເນາະ. ເນາະ. ຕອນຫຼານກັບແມ່ ກ່ອນຊິມາຢູ່ນີ້ ມາແຕ່ທ່າແຕງນີ້ ມີຫຍັງຕິດໂຕບໍ່ນຳພວກຫຼານ? ເງິນຄຳຫຍັງກໍມີຢູ່ບໍ່? ບໍ່. ບໍ່ມີເລີຍ? ໂດຍ. ມາແຕ່ໂຕເລີຍ? ໂດຍ. ແລ້ວຄືເສື້ອປອກເສື້ອປູ ຄືຜ້າຫົ່ມນີ້ ພີ່ນ້ອງເອົາໃຫ້ບໍ່? ໂດຍ. ຄືຊິມີກໍມີແຕ່ເລັກໆນ້ອຍໆນີ້ແຫຼະ ຂອງຫຼານເພິ່ນເອງ ຂອງພໍ່ແມ່ ຂອງແມ່ເພິ່ນເອງຫັ້ນນະ. ຖ້າຊິມີກໍຄືຊຸມນີ້ ຄືຢ່າງພໍ່ແມ່ພີ່ນ້ອງເຫັນ ພີ່ນ້ອງເນາະ. ໂດຍ. ຢູ່ບ້ານກັບພີ່ນ້ອງມີແຕ່ອັນດຽວ. ຄືຊິແມ່ນມີຂອງເພິ່ນເອງ ແລ້ວມີ ສ່ວນຫຼາຍກໍພີ່ນ້ອງມາໃຫ້ເນາະ. ແລ້ວແມ່ນຫຍັງທີ່ຫຼານຄິດວ່າຫຼານຂາດເຂີນທີ່ສຸດເລີຍຕອນນີ້ ແບບວ່າ ໂອ້ ມາຢູ່ບ້ານໃໝ່ ມາຢູ່ເຮືອນໃໝ່ນີ້ ແບບວ່າ ອັນອື່ນນີ້ໂອເຄແລ້ວ ແຕ່ວ່າຍັງບໍ່ມີອັນນີ້ ຖ້າມີອັນນີ້ຄືຊິດີ. ຫຼານຮູ້ສຶກວ່າຫຼານຂາດອີ່ຫຍັງ ຂາດເຫຼືອອີ່ຫຍັງຕອນນີ້? ມັນບໍ່ຮູ້. ບໍ່ຮູ້ເລີຍ? ໂດຍ. ອໍ ເຂົ້າກິນເດ ມີບໍ່? ເຂົ້າກິນບໍ່ມີ. ເຂົ້າກິນ ຕາມນ້າບ່າວສັງເກດເບິ່ງນີ້ ເຂົ້າກິນ ຕາມທີ່ສັງເກດນີ້ແມ່ນເຂົ້າກິນບໍ່ມີ ຕາມເບິ່ງ. ເລື່ອງເຄື່ອງຄົວນີ້ກະຄືຊິມີຢູ່ ນີ້ມີບ່ວງມີຫຍັງ ມີໝໍ້ ແຕ່ວ່າບ່ວງໜ້າຈະມີຢູ່ພີ່ນ້ອງ ນີ້ບ່ອນນີ້ແຫຼະ. ຊົງເສື້ອໜ້າແພຫຍັງຫຼານກະພໍມີຢູ່ບໍ່? ກະບໍ່ມີ. ບໍ່ມີຄືກັນ. ຫຼານໃສ່ ເພາະວ່າຫຼານໃສ່ຫຍັງກະບໍ່ຖືກໂຕຫຼານ. ອໍ ກະມີຢູ່ເຄື່ອງທີ່ເພິ່ນໃຫ້ ແມ່ນ ແຕ່ວ່າບໍ່ຖືກໂຕຫຼານ. ໂດຍ. ອໍ ກະເຄື່ອງກະບໍ່ມີ. ເຂົ້າໃຈແລ້ວ ເຂົ້າໃຈແລ້ວ. ພີ່ນ້ອງເອີຍ ທາງຫຼານເພິ່ນວ່າ ກໍບໍ່ຖືກ ບາງເທື່ອກໍມີແບບເພິ່ນເອົາໃຫ້ ແຕ່ວ່າມັນບໍ່ຖືກໂຕ. ນ້ອງເພິ່ນສູງສ່ຳບ່າວຕູນ ພີ່ນ້ອງເອີຍ ແຕ່ວ່າອາຍຸ 13 ປີ. ເນາະ ທີ່ມາຢູ່ນີ້ນີ້ ດິນແມ່ນດິນຜູ້ໃດ? ດິນນ້າສາວປ້າແຮມ. ດິນນ້າສາວແບ່ງໃຫ້. ແບ່ງບໍ່ ຫຼືວ່າຊື້? ຫຼານບໍ່ຮູ້ ບາງເທື່ອກະ ເອື້ອຍແມ່ກະວ່າ ບາງເທື່ອກະຊື້ ບາງເທື່ອກະລາວໃຫ້ເລີຍ. ບາງເທື່ອກະຊື້ ບາງເທື່ອກະໃຫ້ເລີຍ. ໂດຍ. ຄວາມໝາຍຂອງນ້ອງເພິ່ນກໍຄື ຄັນນ້ອງມີເງິນ ນ້ອງກໍຊື້. ໂດຍ. ແຕ່ວ່າຄັນບໍ່ມີກໍຢູ່ໄປຈັ່ງຊັ້ນໄປເລີຍ. ຄືຊິແມ່ນ ແຕ່ຫຼານກໍບໍ່ຮູ້ ບາງເທື່ອກໍບໍ່ໄດ້ຢູ່. ໂດຍ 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 ໂດຍ. ພີ່ນ້ອງເນາະ ກໍມີແຕ່ວ່າຊິເອີ້ນທາງແມ່ເພິ່ນມານັ່ງນຳແລ້ວແນວນີ້ ຊິຖາມແມ່ເພິ່ນ ພີ່ນ້ອງ. ອາຍບໍ່ຄັນແມ່ມານັ່ງນຳ? ອາຍ. ແຕ່ວ່າກ່ອນເນາະ ພີ່ນ້ອງເອີຍ ກໍຊິເອີ້ນທາງແມ່ເພິ່ນມານັ່ງນຳ ແລ້ວຊິໄດ້ຖາມ ເພາະວ່າທາງນ້ອງເພິ່ນກໍບໍ່ຄ່ອຍໄດ້ຮູ້ປານໃດ ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ທາງແມ່ເພິ່ນກໍມາແລ້ວ. ສະບາຍດີເດີແມ່ເດີ. ສະບາຍດີ. ໂດຍ ໂດຍ. ຂໍອະນຸຍາດຖາມແມ່ເພິ່ນຊື່ຫຍັງເດ້? ຊື່ຕອບ. ຕອກ. ຕອບ. ຊື່ຕອບ. ໂດຍ. ອໍ ຊື່ຕອບ. ແມ່ນີ້ຖິ່ນກຳເນີດນີ້ແມ່ນ ຕາມໄດ້ຍິນນີ້ແມ່ນຢູ່ບ້ານເດ້ເນາະ? ໂດຍ ແມ່ນ. ອໍ ແຕ່ວ່າໄປໄດ້ຜົວຢູ່ພຸ້ນ. ໂດຍ. ແມ່ນ. ໂດຍ. ໄປໄດ້ຜົວຢູ່ພຸ້ນ ແລ້ວກະເອີ້ນວ່າຄວາມຮັກກະ ໂດຍ ມາຢູ່ໄທ ຖືກພັງ ຖືກພັງຕອນບັ້ນປາຍຊີວິດເນາະ. ໂດຍ. ໂດຍ ເສຍໃຈນຳເດີ. ໂດຍ. ກະຊິບໍ່ຖາມຫຼາຍພີ່ນ້ອງເອີຍ ກະທາງບ່າວນົງເພິ່ນກະຖາມແລ້ວນຳຄລິບບ່າວນົງ. ທາງນ້ອງເພິ່ນອາຍ ເພິ່ນເວົ້າເພິ່ນກໍອາຍ ບາງເທື່ອເພິ່ນກໍບໍ່ຮູ້ແດ່ ເວລາບ່າວຕູນຖາມວ່າມີຫຍັງ ມີຫຍັງ ເພິ່ນກໍບໍ່ຮູ້ ເພິ່ນອາຍພີ່ນ້ອງເນາະ. ມານອນຢູ່ນີ້ຈັກຄືນ ຄືນໜຶ່ງເນາະ ຄືນແລກ. ໂດຍ. ໄດ້ຝັນບໍ່? ຝັນຢູ່ວ່າບໍ່ຈື່ນະ ບໍ່ຈື່ ບໍ່ໄດ້ສູ່ນອນ ບໍ່ໄດ້ນອນເລີຍ ນອນບໍ່ຫຼັບ. ທາງຫຼານເພິ່ນກໍວ່າບໍ່ໄດ້ນອນ ບໍ່ໄດ້ນອນເພິ່ນວ່າ. ໂດຍ ມັນບໍ່ລຶ້ງເຮືອນ ກໍໄດ້ຂອບຢູ່ບໍ່ວ່າ ຂອບເຈົ້າທີ່ເຈົ້າທານວ່າຊັ້ນຊະ. ຂອບຢູ່ ແຕ່ ກ່ອນອື່ນໝົດກໍຕ້ອງຂໍສະແດງຄວາມເສຍໃຈນຳເດີ ທີ່ເອີ້ນວ່າຄວາມຮັກບໍ່ ມັນຖືກພັງວ່າຊັ້ນຊະ ຄວາມຮັກມັນຖືກທຳລາຍຕອນໃນໄວບັ້ນປາຍຊີວິດ. ບ່າວຕູນກໍຖາມນ້ອງເພິ່ນວ່າມີອ້າຍນ້ອງຈັກຄົນ ນ້ອງເພິ່ນບໍ່ຮູ້ຕອບ ເພິ່ນວ່າບໍ່ຮູ້. ທາງນ້ອງເພິ່ນມີອ້າຍນ້ອງບໍ່? ມີສອງຄົນ. ອໍ ມີສອງຄົນ. ໂດຍ ຢູ່ນຳພໍ່. ບ່າວຕູນລະເວົ້າ ຫຼານບໍ່ເຂົ້າໃຈ ມັນຢ້ານ. ບໍ່ເຂົ້າໃຈບໍ່? ໂດຍ ຫຼານຄິດບ່າວຕູນເວົ້າວ່າພີ່ນ້ອງແບບຂ້າງ ເພິ່ນຄິດວ່າພີ່ນ້ອງ. ບ່າວຕູນກໍໃຊ້ສັບຄຳວ່າແບບອ້າຍນ້ອງ ມີພີ່ນ້ອງອ້າຍນ້ອງຫັ້ນນະ ມີອ້າຍນ້ອງນຳກັນຈັກຄົນຫັ້ນນະ ແນວນັ້ນ. ໂດຍ ເອົາ ຂໍໂທດຂໍອະໄພຫຼາຍໆ. ໂດຍ. ເພິ່ນມີສາມຄົນເນາະ. ໂດຍ. ອັນນີ້ຜູ້ທີເທົ່າໃດຜູ້ນີ້? ຜູ້ນີ້ຜູ້ຫຼ້າເລີຍ. ຜູ້ຫຼ້າບໍ່? ໂດຍ. ໂອ້ ສະແດງວ່າຜູ້ກົກກັບຜູ້ກາງນີ້ໄປນຳພໍ່. ແມ່ນ. ຜູ້ຍິງຜູ້ຊາຍບໍ່ໄປນຳພໍ່? ຜູ້ຊາຍໝົດສອງ. ຜູ້ຊາຍໝົດສອງເລີຍ. ໂດຍ. ເພາະວ່າເຂົາຄູ່ແຝດ. ໂອ້ ຄູ່ແຝດບໍ່? ໂດຍ. ຜູ້ທີ່ໄປນຳພໍ່ ໄປນຳພໍ່ ແຝດຊາຍ ແຝດຍິງ. ອັນນີ້ກໍແຝດບໍ່? ເພິ່ນເລີຍແຝດຊາຍ ຢູ່ນຳພໍ່ແຝດຊາຍ ອັນນີ້ແຝດຍິງ. ໂອ້ ສະແດງວ່າຜູ້ນີ້ມີແຝດອີກຄົນໜຶ່ງ. ແມ່ນ. ແຕ່ວ່າເປັນຜູ້ຊາຍ. ບໍ່ ເພິ່ນຫັ້ນແຫຼະເປັນແຝດ ລູກສາມຄົນ ຄືພາສອງເທື່ອ. ກໍນັ້ນແຫຼະ ຜູ້ນີ້ມີແຝດ ແຕ່ວ່າລາວເປັນຜູ້ຍິງ. ແມ່ນ. ຜູ້ນັ້ນເປັນຜູ້ຊາຍ. ໂດຍ. ໂດຍ ແມ່ນກໍໄດ້ ເອົາວ່າແມ່ນກໍໄດ້ ອັນລະ ຜູ້ນັ້ນເປັນຜູ້ຊາຍ ຜູ້ນີ້ເປັນຜູ້ຍິງ. ໂດຍ. ກໍໄດ້ແບ່ງກັນ. ໂດຍ. ຜູ້ຊາຍໄປນຳພໍ່. ໂດຍ. ຜູ້ຍິງນະມານຳແມ່. ໂດຍ. ແມ່ຮູ້ສຶກຈັ່ງໃດທີ່ແບບວ່າ ລູກຜູ້ຍິງເລືອກມາຢູ່ນຳແມ່? ແມ່ກໍດີໃຈ. ດີໃຈບໍ່? ໂດຍ. ຄິດຢາກຮ້າຍບໍ່ ແບບຜູ້ຊາຍໄປນຳພໍ່? ກໍຄິດຢູ່. ຍ້ອນຫຍັງຈຶ່ງຢາກຮ້າຍ? ຄິດນ້ອຍໃຈບໍ່? ນ້ອຍໃຈ. ໂດຍ ນ້ອຍໃຈທີ່ແບບລູກບໍ່ເລືອກແມ່. ໂດຍ. ແຕ່ກໍເຄີຍແອບດີໃຈຢູ່ບໍ່ ແບບວ່າບາງເທື່ອລູກເພິ່ນກໍຍັງນ້ອຍ ແນ່ນອນລະລູກຕ້ອງຢາກໄດ້ບ່ອນສິ່ງດີໆ ບາງເທື່ອ ໂດຍ ບາງເທື່ອພໍ່ແມ່ມີສິ່ງດີໆ. ໂດຍ. ແມ່ກໍຄິດແນວນັ້ນແຫຼະ. ແຕ່ວ່າກໍແອບນ້ອຍໃຈໜ້ອຍເລັກໆເນາະ. ແຕ່ວ່າແມ່ບໍ່ມີຫຍັງ ເຂົາບໍ່ຢາກມາ ເຂົາຢ້ານ. ພໍ່ກໍມີເງິນເດືອນເງິນດາວເດ້ ເຂົາໄປນຳພໍ່ກໍໄປ. ໂດຍໆ ແຕ່ກໍໄດ້ແອບນ້ອຍໃຈຢູ່ວ່າລູກບໍ່ໄດ້ມາຢູ່ນຳແມ່ເນາະ. ໂດຍ. ຖ້າສົມມຸດວ່າໃນມື້ໜຶ່ງແມ່ໄດ້ດີ ໄດ້ດີແບບວ່າມີເຮືອນມີຊານ ມີເງິນມີຄຳຈັກໜ້ອຍໜຶ່ງ ແມ່ຄິດຢາກໃຫ້ລູກທັງສອງຄົນນັ້ນມາຢູ່ນຳແມ່ບໍ່ ຫຼືວ່າໃຫ້ລູກຕັດສິນໃຈເອງ? ສຸດແຕ່ລູກ ບັງຄັບບໍ່ໄດ້ ສຸດລູກຢູ່ໃສກໍຢູ່ ຢູ່ນຳແມ່ ແມ່ກໍຮັບເອົາ. ໂດຍ ໂດຍ. ເນາະ ພີ່ນ້ອງເອີຍ ມັນເລືອກບໍ່ໄດ້ ແລ້ວກໍເຮົາບັງຄັບບໍ່ໄດ້ ມັນສິດທິຂອງລູກໂຕນີ້ ມັນແລ້ວແຕ່ລູກວ່າລູກຊິຢູ່ນຳໃຜ ແຕ່ວ່າເລື່ອງລູກນີ້ຕາມກົດໝາຍກໍວ່າຈົນຮອດ 18 ພຸ້ນລະເນາະ. ໂດຍ ເບິ່ງນຳກັນ ຫຼັງຈາກນັ້ນກໍແລ້ວແຕ່ລູກວ່າຊິຢູ່ນຳໃຜເລີຍ ເຮົາບໍ່ສາມາດບັງຄັບ ເພາະວ່າເລື່ອງຄວາມຮັກມັນຂຶ້ນກັບຄົນສອງຄົນ ກໍຄືຂຶ້ນກັບພໍ່ກັບແມ່. ໂດຍ. ແລ້ວຫົວໃຈຂອງລູກເຮົາບໍ່ສາມາດບັງຄັບໄດ້ ມັນແລ້ວແຕ່ລູກວ່າຊິຢູ່ນຳໃຜ. ກໍເຂົ້າໃຈໄດ້ຢູ່ຕອນນີ້ເນາະ. ມາຢູ່ນີ້ນີ້ເປັນດິນຂອງຜູ້ໃດນີ້? ດິນເອື້ອຍ. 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 ເພິ່ນແບ່ງບໍ່ ຫຼືວ່າເພິ່ນຂາຍ? ເພິ່ນກໍວ່າແບ່ງ ແຕ່ນ້ອງບໍ່ມີບ່ອນຢູ່ກໍມາຢູ່ ແຕ່ວ່າຄັນມີກໍໃຫ້ລາວ. ແຕ່ວ່າຄັນມີກໍເອົາເງິນໃຫ້ລາວ. ໂດຍ. ແຕ່ຄັນບໍ່ມີກໍຢູ່ໄປຈັ່ງຊັ້ນລະ. ຄັນບໍ່ມີກໍຢູ່ໄປຈັ່ງຊັ້ນແຫຼະ. ຄັນຮັບຈ້າງບາຍໄດ້ມີກໍໃຫ້. ສະແດງວ່າຕອນນີ້ດິນດອນຕອນຫຍ້າທີ່ມີລັກສະນະຂອງຕົວເອງແລ້ວນະ ກໍຄືເອື້ອຍເພິ່ນໃຫ້ແນວນັ້ນນະເນາະ ແບບຊິວ່າບໍ່ແມ່ນ 100% ແຕ່ວ່າເພິ່ນກໍບໍ່ໄດ້ບັງຄັບວ່າ ແບບບໍ່ໄດ້ວ່າບັງຄັບວ່າຄັນເຈົ້າບໍ່ມີເງິນເຈົ້າບໍ່ສາມາດຢູ່ເນາະ. ໂດຍ. ກໍເປັນການດີອີກ ດີ ກໍດີອີກຢ່າງພີ່ນ້ອງເນາະ. ແຕ່ວ່າກໍຄືທາງແມ່ເພິ່ນເວົ້າວ່າ ຖ້າມີເງິນກໍໃຫ້ທາງເອື້ອຍເພິ່ນ. ໂດຍ. ແຕ່ບໍ່ມີກໍຢູ່ເປັນຊັ້ນລະ. ກໍດີຢູ່. ແຕ່ວ່າດິນດອນຕອນຫຍ້າໂຕຊິປູກຊິສ້າງ ຊິປູກກັນ ຜົນລະປູກອີ່ຫຍັງກໍມີຢູ່ບໍ່? ບໍ່ ບໍ່ມີຈັກດີ. ບໍ່ມີຈັກດີເລີຍຢູ່ນີ້. ຕອນຍັງຢູ່ບ້ານເກົ່າຫັ້ນມີບໍ່? ຕອນຢູ່ພຸ້ນ. ກໍມີແຫຼະນຳເພິ່ນຫັ້ນນະ ເພິ່ນປະ ເພິ່ນກໍບໍ່ໄດ້ໃຫ້ແຫຼະ. ອໍ ເພິ່ນບໍ່ໄດ້ແບ່ງບໍ່? ບໍ່. ອໍ ເນາະ. ເພິ່ນກໍດິນມາຫຼາຍ. ອໍ ດິນຫຼາຍ ນາແຕ່ຕອນດຽວ ແຕ່ນາບໍ່ງາມ ກັບລູກຊາຍສອງຄົນນີ້ເພິ່ນບອກ. ດິນບໍ່ຫຼາຍຄືກັນ. ແມ່ນ. ຕອນນີ້ກໍ ແບບວ່າດິນສົມສ້າງກັບຜົວເມຍບໍ່ມີ ມີແຕ່ວ່າດິນປູ່ດິນຍ່າໜ້ອຍດຽວ. ດິນປູ່ດິນຍ່າໃຫ້ເນາະ. ແມ່ນ ເຂົາກໍບໍ່ໃຫ້ເຮົາ ເຮົາກໍບໍ່ເອົາ. ໂດຍ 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 ໂດຍ. ຕອນນີ້ບ່າວຕູນຊິບໍ່ຂໍອະນຸຍາດຖາມທາງເອື້ອຍເພິ່ນວ່າຍ້ອນຫຍັງຈຶ່ງແຕກແຍກກັນ. ມັນລັກສະນະເຮົາໄປເວົ້າເລື່ອງອະດີດເອື້ອຍເພິ່ນ ມັນຊິໄປຈີ່ປົມເອື້ອຍເພິ່ນ. ກໍຊິບໍ່ຂໍຖາມ ມີແຕ່ຊິຖາມວ່ານັບນີ້ຕໍ່ໄປຊິໃຊ້ຊີວິດແນວໃດບາດນີ້? ໃນເມື່ອເປັນຈັ່ງຊີ້ແລ້ວ ກໍຊິໃຊ້ຊີວິດແບບໃດບາດນີ້? ຄິດມີແຕ່ຢູ່ຈັ່ງຊີ້ແຫຼະ. ຢູ່ຈັ່ງຊີ້. ໂດຍ. ຢູ່ນຳລູກ ມີງານກໍຮັບຈ້າງຮັບບາຍ. ແລ້ວກໍຕອນນີ້ນີ້ຂາດເຫຼືອຫຍັງແດ່ຕອນນີ້ ທີ່ແບບຮູ້ສຶກວ່າມັນຂາດເຫຼືອເລີຍ ແບບວ່າມັນຂາດເຫຼືອເລີຍກັບຊີວິດຂອງລູກທັງກັບແມ່ກັບລູກ? ບໍ່ມີເຂົ້າກິນນີ້ແຫຼະ ກໍບໍ່ມີເຄື່ອງນຸ່ງຂອງຖືໄປ. ບໍ່ມີເຂົ້າກິນ ບໍ່ມີເຄື່ອງນຸ່ງຂອງຖື. ພີ່ນ້ອງເພິ່ນກໍໄດ້ມາຊ່ອຍຢູ່ບໍ່? ເຂົາກໍ ພີ່ນ້ອງຢູ່ບ້ານນີ້ ເຂົາກໍຊ່ອຍຢູ່ ເຂົ້າກະສອບໜຶ່ງ. ອໍ ແລ້ວກໍມີຖ້ວຍສາມໃບ. ອໍ ເພິ່ນມາຊ່ອຍເນາະ. ໂດຍ. ຊິວ່າງ່າຍໆກໍມີແຕ່ພີ່ນ້ອງຫັ້ນແຫຼະຊ່ອຍເນາະ ນັບແຕ່ເຮືອນຊານບ້ານຊ່ອງນີ້ເນາະ. ເນາະ ພີ່ນ້ອງຊ່ອຍໝົດ ບໍ່ປະໝາດ. ໂດຍ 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 ອັນນີ້ກໍແມ່ນ ບ່າວຕູນເຫັນຢູ່ມື້ນັ້ນ ພີ່ນ້ອງເພິ່ນມາເຮັດປຸປະປຸປະ ເພິ່ນແຊວຢູ່ ເພິ່ນເຮັດຫຍັງເນາະ ກໍເລີຍຖາມວ່າເພິ່ນເຮັດຫຍັງຢູ່ຫັ້ນ. ກໍມີຢູ່ທາງຊາວບ້ານ ເພິ່ນກໍວ່າມີທັງສອງແມ່ລູກ ກໍຄືຖືກຜົວປະ ຫຼືວ່າຖືກພໍ່ປະວ່າຊັ້ນຊະ. ແຕ່ເຮົາກໍດ້ວຍຄວາມວ່າເຮົາຍັງບໍ່ທັນໄດ້ຮູ້ຄວາມຈິງ ເຮົາບໍ່ສາມາດເວົ້າ. ອັນນີ້ໃນປາກຂາດເລີຍບໍ່? ປາກຂາດເລີຍ. ມີບໍ່ເອກະສານທີ່ວ່າໃບເຊັນໃບຢ່າຮ້າງ? ມີ. ມີເນາະ. ມີ. ຢູ່ເຮືອນບໍ່ຕອນນີ້? ຢູ່ນີ້ບໍ່? ໂດຍ ບໍ່ ຢູ່ເຮືອນເອື້ອຍ. ໂອ້ ຢູ່ເຮືອນເອື້ອຍ. ເນາະ ກໍສູ້ໆເດີ. ໂດຍ. ບ່າວຕູນເອງກໍໃຫ້ແຕ່ກຳລັງໃຈນີ້ລະ. ບໍ່ໄດ້ມີຫຍັງ ບໍ່ໄດ້ມີຫຍັງມາໃຫ້ມາຝາກມາຕ້ອນ ມາຢ້ຽມມາຢາມ ມາແຕ່ມາຖ່າຍອັບເດດເບິ່ງ ແລະຢາກຮູ້ເລື່ອງລາວທາງແມ່ເພິ່ນ ແຕ່ບ່າວຕູນກໍບໍ່ໄດ້ຖາມລົງເລິກ ທີ່ໄປທີ່ມາປະກັນແນວໃດ. ບ່າວຕູນກໍຊິບໍ່ຖາມ ເພາະວ່າຄັນມັນເປັນການໄປເວົ້າເບື້ອງເລິກເບື້ອງຫຼັງທາງແມ່ເພິ່ນ ກໍແຮ່ງເພິ່ນກໍເສຍອົກເສຍໃຈຢູ່ ຂ້ອຍໄປຖາມຊ້ຳເຕີມອີກ ກໍແຮ່ງຊິເສຍໃຈຕື່ມ. ກໍຈັ່ງຊີ້ແຫຼະ ກໍເບິ່ງແຕ່ໜ່ວຍຕາກໍຮູ້ແຫຼະ ມີແຕ່ຢາກໄຫ້ແລ້ວນີ້. ໂອເຄເນາະ ບ່າວຕູນກໍບໍ່ໄດ້ມີຫຍັງ ກໍມີແຕ່ເມື່ອກີ້ນີ້ໃຫ້ນ້ອງບອງກັບນ້ອງກະເດີຍເພິ່ນໄປເອົາເຄື່ອງ ນີ້ພຸ້ນ ເອົາມາເລີຍ. ເອົາມາ ເອົາມາ ເຄື່ອງກໍຄືເຄື່ອງຜູ້ໃຫຍ່ເພິ່ນມາໃຫ້ວານນີ້ ແຕ່ບໍ່ຮູ້ວ່າຊິຖືກນ້ອງເພິ່ນຫຼືບໍ່ ແລ້ວຊິຖືກແມ່ເພິ່ນຫຼືບໍ່. ມີບໍ່ໂຕໃຫຍ່ນະ? ມີ. ມີບໍ່? ມີເຄື່ອງຜູ້ໃຫຍ່. ເຄື່ອງຜູ້ໃຫຍ່ເບິດບໍ່? ໂອເຄ ໂດຍ ຂອບໃຈເດີ. ໂດຍ ຂອບໃຈ ສິ່ງມາມອບມາໃຫ້. ໂດຍ ຂອບໃຈສອງສາວເດີ. ຂອບໃຈເດີສອງສາວເດີ. ໂດຍ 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 ຂອບໃຈຄືກັນ. ກະໃຫ້ນ້ອງເພິ່ນລອງນຸ່ງເລີຍເບິ່ງ ພໍດີຢູ່ບໍ່ ມີຢູ່ບໍ່ໂຕ ສະບາຍດີ ລອງເລືອກເລີຍແມ່. ແມ່ລອງເລືອກເບິ່ງເລີຍ ມີຢູ່ບໍ່ໂຕພໍດີ. ລູກສາວບໍ່ກ້ານຸ່ງ. ລູກສາວບໍ່ກ້ານຸ່ງ. ເນາະ ອັນນີ້ກໍເປັນເຄື່ອງຂອງຜູ້ໃຫຍ່ເພິ່ນຢູ່ຝັ່ງໄທພຸ້ນລະ ແມ່ຮັກນ້ອງກະເດີຍ ເພິ່ນຝາກມາໃຫ້ເມື່ອວານນີ້ ແຕ່ວ່ານ້ອງກະເດີຍເພິ່ນວ່າເພິ່ນບໍ່ຢາກເອົາເບິດ ແຕ່ຢາກເອົາ ຢາກແບ່ງມາໃຫ້ສອງແມ່ລູກ ເພິ່ນວ່າ ເພິ່ນອີ່ຕົນພຸ້ນນະ ຕອນນັ້ນມັນນ້ອຍ. ມັນມີຢູ່ບໍ່ໂຕໃຫຍ່? ຫັ້ນເດ້ ໂຕໃຫຍ່ ຢູ່ລຸ່ມບໍ່? ຫັ້ນເດ້ ຊັອດໃຫຍ່ຫັ້ນໂຕໃຫຍ່. ໂດຍ. ນີ້ເປັນໂຕໃຫຍ່ກັນ ອັນນີ້ ໂອ້ ນີ້ໃຫຍ່ໆຢູ່ ເສື້ອນີ້ມັນເປັນເສື້ອມືສອງ ແຕ່ວ່າເພິ່ນກໍບໍ່ໄດ້ ເພິ່ນນຸ່ງ ເພິ່ນວ່າປະມານສອງເທື່ອສາມເທື່ອນີ້ແຫຼະ ເພິ່ນນຸ່ງ ເພິ່ນວ່າເພິ່ນຊິປະຈັ່ງຊັ້ນກໍບໍ່ມີໃຜນຸ່ງຢູ່ເຮືອນ ເພິ່ນກໍເລີຍເກັບໃສ່ແກັດແລ້ວຝາກມາແຕ່ຝັ່ງໄທພຸ້ນເດ້ ຊ່ຳຊາຊິຮອດລາວ. ນີ້ງາມ ງາມ ງາມ ງາມ. ພໍໄດ້ນຸ່ງ. ໂດຍ ກໍພໍໄດ້ປ່ຽນຢູ່ ໃນຈັ່ງຊີ້ກໍໄປທຳງອກທຳງານ ກໍ ຝົນຕົກປຽກມາກໍພໍໄດ້ປ່ຽນເນາະ. ຂອບອົກຂອບໃຈເດີ. ໂດຍ. ທີ່ມາຊ່ວຍມາໃຫ້. ໂດຍ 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 ເປັນຫຍັງ ໂດຍ ໂດຍ ຂອບອົກຂອບໃຈທາງຜູ້ໃຫຍ່ເພິ່ນລະ ໂດຍ. ຄິດວ່າຊິເຮັດຫຍັງກິນມື້ແລງນີ້? ທັນຮູ້ ມັນລວກໝີ່ກິນ. ລວກໝີ່ ອອກກ່ອນຜູ້ເຈົ້ານີ້ເດີ ທາງຫຼານເພິ່ນອາຍເລີຍ ເບິ່ງ ທາງຫຼານເພິ່ນອາຍເລີຍ ເຫັນນ້ອງບອງກັບນ້ອງກະເດີຍຢືນເບິ່ງ ໄປຢູ່ນອກພຸ້ນເລີຍ. ທຳອິດກໍແບບນີ້ແຫຼະ ນ້ອງບອງ ນ້ອງກະເດີຍເດີ. ໂດຍ. ທຳອິດຕອນແລກໆ ພວກນ້າບ່າວມາຖ່າຍແບບນີ້ແຫຼະ ແບບຫຼານເລີຍ ອາຍແທ້ອາຍວ່າ. ໂດຍ ບໍ່ເປັນຫຍັງ ອາຍເລີຍ ສອງຄົນນີ້ແບບເວົ້າຫຍັງກໍມີແຕ່ໂດຍ ໂດຍ ແບບບໍ່ກ້າເວົ້າ ບໍ່ກ້າສົບຕາ ເວລາຖາມຫຍັງກໍບໍ່ຮູ້ ບໍ່ຮູ້ ແບບບໍ່ກ້າເວົ້າ ຄືຫຼານນີ້ເລີຍ. ຫຼານ ບໍ່ແມ່ນຫຼານບໍ່ກ້າ ຫຼານບໍ່ຮູ້. ເຂົ້າໃຈຢູ່ ກໍມີບາງສິ່ງບາງຢ່າງທີ່ຫຼານເພິ່ນບໍ່ຮູ້ ຜູ້ທີ່ຮູ້ກໍຄືແມ່ ຜູ້ທີ່ຮູ້ທຸກສິ່ງທຸກຢ່າງ ນັບແຕ່ຫຼານເພິ່ນເກີດ ແມ່ນບໍ່? ໂດຍ. ຜູ້ທີ່ຮູ້ ຜູ້ທີ່ເກັບຄວາມຮູ້ສຶກ ບາງເທື່ອວ່າແມ່ເພິ່ນ ໂອ້ຍ ເວົ້າແລ້ວ ຊິເວົ້າເລື່ອງອະດີດນະ ຊິວ່າແມ່ເພິ່ນເກັບຄວາມເຈັບປວດ ຄວາມຮູ້ສຶກ ບາງເທື່ອວ່າລູກບໍ່ຮູ້ກໍມີ ໂຕນີ້ນີ້ ບ່າວຕູນເຂົ້າໃຈຢູ່. ໂອເຄ ກໍປະມານນັ້ນແຫຼະ ກະຈັ່ງໃດກະມີແຕ່ວ່າມື້ອື່ນຊິໄດ້ມາໃໝ່ ບາງເທື່ອບ່າວຕຽງເພິ່ນມາກໍຊິພາເພິ່ນມາຫາເດີ. ໂດຍ. ແຕ່ວ່າມື້ນີ້ເພິ່ນກໍມາຢູ່ ແຕ່ວ່າບໍ່ທັນຮອດທ່າແຕງເທື່ອ ເພິ່ນພາແມ່ຮັກເພິ່ນມາ ແມ່ຮັກເພິ່ນມາແຕ່ໄທພຸ້ນລະ ເພິ່ນມາຢ້ຽມມາຢາມຕາມຂ່າວ ເພິ່ນກໍເລີຍພາມາທ່ຽວລາວໃຕ້ ໄປນ້ຳຕົກນ້ຳຕາດນີ້ແຫຼະ. ເຊິ່ງບ່າວຕູນບໍ່ໄດ້ມີຫຍັງເອົາມາໃຫ້ ນີ້ກໍມີແຕ່ເຄື່ອງທີ່ທາງແມ່ຮັກຢູ່ຝັ່ງໄທເພິ່ນລະ ເພິ່ນຝາກມາ ກໍເລີຍໄດ້ມາແບ່ງປັນທັງຫຼານ ແລ້ວກໍທັງແມ່ເດີ. ໂດຍ. ກະຄັນຫຼານອາຍກະອາຍຕອນນີ້ ບໍ່ກ້າເລືອກ ຈັກໜ້ອຍນ້າບ່າວອອກໄປກະເລືອກເລີຍເດີ ມັນຖືກຕົວໃດກໍເອົາໄປນຸ່ງເດີ ເຫັນບໍ່? ໂອ້ ໂທລະສັບເຂົ້າ ເອົາຮັບສາຍກ່ອນກໍໄດ້. ໂອເຄ ຊິໄດ້ກັບກ່ອນເດີ. ໂດຍ ໂດຍ ສູ້ໆເດີ. ໂດຍ ໂດຍ ຢ່າຄິດຫຼາຍ ຢ່າຄິດຫຼາຍ ໃນເມື່ອມັນເປັນແລ້ວກະບໍ່ຈຳເປັນຕ້ອງຈົມປັກກັບອະດີດ ໃຫ້ຈົງເອົາໃຈໃສ່ກັບປັດຈຸບັນ ແລ້ວກະເບິ່ງລູກ. ຄິດເອົາໃຈໃສ່ລ້ຽງລູກຫັ້ນແຫຼະ. ໂດຍ. ບໍ່ຄິດຫຼາຍ. ໂດຍ ລູກກໍກຳລັງນ້ອຍໆຢູ່ ພີ່ນ້ອງ. ເຮົາບໍ່ມີຫຍັງເທົ່ານັ້ນແຫຼະ. ໂດຍ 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 ລູກກໍໃຫຍ່ແຕ່ໂຕດອກ ແຕ່ວ່າຄວາມຄິດ ການເວົ້າການຈາໃນລູກນີ້ຍັງນ້ອຍໆ ພີ່ນ້ອງເອີຍ ຍັງບໍ່ຮູ້ ອາຍຸ 13 ປີຊື່ໆ. ໂອເຄ ມັນຊິໄດ້ກັບກ່ອນເດີ ໂດຍ ໂດຍ ໂດຍ. ຂອບໃຈເດີ. ໂດຍ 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 ໂດຍ. ຂອບອົກຂອບໃຈ. ໂດຍ. ທີ່ຊ່ວຍມາໃຫ້ ເດີ. ໂດຍ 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 ຖ້າມີຫຍັງກໍຊິໄດ້ ໂດຍ ໂດຍ ໂດຍ. ມາສະໄໝຂອງໄດ້ສະໜັບເດີ. ໂດຍ ສາທຸ. ໂອເຄ ຊິໄດ້ກັບກ່ອນນະ ໂດຍ ໄດ້ກັບກ່ອນ ຢ່າອາຍເດີ ເວລາພວກນ້າບ່າວມາກໍບໍ່ຕ້ອງອາຍ ຄົນເບິ່ງກໍຢ່າ ຄົນເບິ່ງກໍຢ່າ ບໍ່ຕ້ອງອາຍ ເບິ່ງກໍເບິ່ງ ເຮົາກໍຄິດຊະວ່າເຮົາຢູ່ຜູ້ດຽວ ຂະໜາດຕອນນີ້ເຮົາຍັງຢູ່ຜູ້ດຽວແລ້ວເດ້ ເຮົາຊິສົນຫຍັງຄົນອື່ນ ຊີວິດຕ້ອງໃຊ້ແບບວ່າບໍ່ຕ້ອງແຄຄົນອື່ນ. ອາຍ ບໍ່ມີແລ້ວ ລະກໍອາຍເທົ່ານັ້ນລະຄິດ. ໂດຍ ຂໍແຄ່ເຮັດແບບໃນສິ່ງທີ່ຖືກຕ້ອງກໍພໍ ບໍ່ຕ້ອງໄປເຮັດໃນສິ່ງທີ່ຜິດກົດໝາຍ ບໍ່ຈຳເປັນຕ້ອງອາຍໃຜ ສູ້ໆ. ໂອເຄ ກັບກ່ອນ. ໂດຍ ມີແຕ່ວ່າບອກໃຫ້ລູກເລືອກເບິ່ງເດີ ຕົວໃດໃສ່ຖືກ ໃສ່ຫຍັງກໍໃສ່. ໂດຍ ເປັນຫຍັງນະ? ຂອບໃຈຫຼາຍໆທີ່ເອົາເຄື່ອງມາໃຫ້. ໂດຍ. ເຄື່ອງມື້ວານນີ້ນີ້ ໄປ ເມືອເຮືອນນ້ອງກະເດີຍ ໄປເບິ່ງນີ້ມີຫຍັງແດ່ ແລ້ວເພິ່ນເຮັດຢູ່ພຸ້ນ ເນາະ. ປາດ ແລ້ວ ອ້າຍແດງເພິ່ນເຮັດແລ້ວແຫຼະພີ່ນ້ອງເອີຍ ເນາະ ປາດ ແລ້ວເບື້ອງນີ້ ໂອ້ ງາມ ບາດນີ້ບຸກແລ້ວກໍງາມບາດນີ້ນະ ນີ້ ສະບາຍດີເດີແດງເດີ. ອ້າຍແດງ ສະບາຍດີເດີ. ສະບາຍດີ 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 ຍາມແລງ. ໂດຍ ສະບາຍດີອ້າຍແດງ. ນີ້ ຄັກບາດນີ້ ຍັງແຕ່ໃສ່ບານເບື້ອງນີ້ພີ່ນ້ອງເອີຍ. ນີ້ລູກຕິ່ງກໍຮຽບຮ້ອຍ ອ້າຍແດງເພິ່ນເຮັດເບື້ອງນັ້ນລູກຕິ່ງ. ດຽວຊິພາໄປເບິ່ງ ຮຽບຮ້ອຍພີ່ນ້ອງເອີຍ ອ້າຍແດງເພິ່ນເຮັດ. ນີ້ກໍເລີ່ມແອ້ມແລ້ວນີ້ ຍັງບໍ່ທັນແລ້ວ ແຕ່ມື້ອື່ນນີ້ຈະແລ້ວຢູ່. ໂອ້ ຄັກ ອັນນີ້ງາມ. ໂອເຄ ພີ່ນ້ອງເນາະ ກະບ່າວຕູນກະໄປອັບເດດເບິ່ງທາງສອງແມ່ລູກພີ່ນ້ອງເນາະ ກະໄປຖາມເລື່ອງລາວເປັນຈັ່ງໃດ ກະໄດ້ຖາມບາງສ່ວນພີ່ນ້ອງເນາະ ກະບໍ່ໄດ້ລົງເລິກ. ເຂົ້າໃຈຄວາມຮູ້ສຶກຂອງແມ່ເພິ່ນຢູ່ ຄັນຊິໄປຖາມລົງເລິກປານໃດ ລົງເລິກແຮງ ຢ້ານແມ່ເພິ່ນຊິໄຫ້ພີ່ນ້ອງເອີຍ. ຂະໜາດຖາມສ່ຳນັ້ນ ແມ່ເພິ່ນຍັງກັ້ນນ້ຳຕາເລີຍ. ເຂົ້າໃຈຄວາມຮູ້ສຶກເພິ່ນຢູ່ພີ່ນ້ອງເນາະ. ກະຖືວ່າສິ່ງທີ່ຂາດເຂີນຕອນນີ້ຂອງແມ່ເພິ່ນກະເຂົ້າປາອາຫານນັ້ນແຫຼະພີ່ນ້ອງເອີຍ ເສື້ອຜ້າໜ້າແພ ເພາະວ່າມາກໍມາແຕ່ໂຕພີ່ນ້ອງເອີຍ ມາແຕ່ໂຕແຕ່ພຸ້ນ. ດີແຕ່ຢູ່ນີ້ມີ ເອີ້ນວ່າຊາວບ້ານຢູ່ບ້ານໜອງບອງໜອງກະເດີຍນີ້ ເຮັດກະຕ໊ອບໃຫ້ ແລ້ວກະຊ່ວຍຄົນລະເລັກຄົນລະນ້ອຍ ຊ່ວຍຊື້ຖ້ວຍບ່ວງພີ່ນ້ອງເອີຍ ແລ້ວກະຜ້າຫົ່ມ ຊື້ປູຫຍັງຊື້ໃຫ້ ແລ້ວກະເຮັດ ທີ່ສຳຄັນແມ່ນເຮັດກະຕ໊ອບໃຫ້ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.